ສະບາຍດີທຸກຄົນ, ມື້ນີ້ຂ້ອຍຈະມາເວົ້າກ່ຽວກັບການກໍ່ການຮ້າຍຂອງກອງກຳລັງຕິດອາວຸດ ທີ່ທຳການບຸກໂຈມຕີກອງກຳລັງທະຫານ ທີ່ກຳລັງປະຕິບັດໜ້າທີ່ຢູ່ຕາມແນວຊາຍແດນລາວ-ໄທ, ເຊິ່ງເປັນເຫດການທີ່ສະເທືອນຂວັນຂອງພໍ່ແມ່ປະຊາຊົນທີ່ຢູ່ໃກ້ຄຽງ ແລະ ອ້ອມຂ້າງນັ້ນ ແລະ ເປັນດຣາມາທີ່ເກີດຂຶ້ນລະຫວ່າງສອງປະເທດຄືລາວ-ໄທ. ຈະເປັນແນວໃດນັ້ນ ໄປຟັງນຳກັນ. ເຫດການຄັ້ງນີ້ແມ່ນເກີດຂຶ້ນໃນວັນທີ 3 ຫາວັນທີ 4 ພຶດສະພາ ປີ 2025 ທີ່ຜ່ານມາ. ໄດ້ມີເຫດໂຈມຕີບໍ່ຮູ້ວ່າຝ່າຍໃດ ໄດ້ມີກອງກຳລັງຕິດອາວຸດເຂົ້າມາໂຈມຕີທະຫານລາວ ຢູ່ແຂວງບໍ່ແກ້ວ ເມືອງປາກທາ. ຈຸດເກີດເຫດແມ່ນຢູ່ພູຜາໝຸ່ນ ທີ່ຊາຍແດນລາວ-ໄທ. ພາຍຫຼັງທາງການໄດ້ອອກມາຊີ້ແຈງແລ້ວວ່າ ແມ່ນກຸ່ມແກ້ງຂົນຢາເສບຕິດຂ້າມຊາຍແດນ ແມ່ນໄດ້ມາກໍ່ເຫດ, ຄາດວ່າພວກມັນໄດ້ມາແກ້ແຄ້ນ ທີ່ທາງການທະຫານລາວເຄີຍຍຶດເອົາລົດຂົນຢາເສບຕິດ ແລະ ພວກມັນໄປດຳເນີນຄະດີ ແລ້ວມັນເລີຍມາແກ້ແຄ້ນຄືນຕໍ່ເຫດການດັ່ງກ່າວ. ເຊິ່ງຮູບແບບການໂຈມຕີຄັ້ງນີ້ ແມ່ນມັນໄດ້ແບ່ງອອກເປັນສອງກຸ່ມຄື ຊ່ວງເຊົ້າຂອງວັນທີ 3 ກຸ່ມທີ 1 ແມ່ນໄດ້ບຸກໂຈມຕີໃສ່ທະຫານລາວທີ່ກຳລັງປະຕິບັດໜ້າທີ່ຢູ່ໃນປ້ອມນັ້ນ ເຮັດໃຫ້ມີການປະທະກັນຢ່າງດຸເດືອດ. ບໍ່ພໍດົນປານໃດກໍງຽບໄປ. ດັ່ງນັ້ນ ທາງທະຫານທີ່ຢູ່ຈຸດເກີດເຫດ ຈຶ່ງໄດ້ປະສານຫາໜ່ວຍງານມາສົມທົບ. ຈາກນັ້ນຕອນສວຍ ທາງກອງບັນຊາການແຂວງບໍ່ແກ້ວ ຈຶ່ງໄດ້ລະດົມກອງກຳລັງຂຶ້ນໄປສົມທົບ. ພໍດີຖືກແກ້ງຄ້າຢາເສບຕິດກຸ່ມທີ 2 ໄດ້ຊຸມລັດທາງຍິງສະກັດກັ້ນ. ມີການປະທະກັນ ເຮັດໃຫ້ທາງທະຫານລາວເສຍຊີວິດຢູ່ສອງສະຫາຍ ກ່ອນທີ່ຈະໄປຮອດພູຜາໝຸ່ນນັ້ນ. ຫຼັງຈາກນັ້ນ ກອງກຳລັງທະຫານຈຶ່ງໄດ້ເຄຍສະຖານທີ່ສຳເລັດ ພ້ອມທັງຈັບຝ່າຍໂຈນໄດ້ສີ່ຄົນ. ຕອນນີ້ກຳລັງຢູ່ໃນຂະບວນການສືບສວນ. ສ່ວນເຫດການດັ່ງກ່າວນີ້ແມ່ນມີດຣາມາຢູ່ຫຼາຍຢ່າງ. ສ່ວນດຣາມາທີ່ເກີດຂຶ້ນໃນໂຊຊຽວ ແມ່ນມີຫຼາຍຄົນໄດ້ອອກມາເວົ້າມາສັນນິຖານໄປຕ່າງໆນານາ. ແມ້ແຕ່ກະທັ່ງສື່ໄທບາງສື່ກໍອອກມາສັນນິຖານວ່າ ແມ່ນພວກຊົນເຜົ່າມົ້ງທີ່ຕໍ່ຕ້ານລັດຖະບານລາວ. ບາງສື່ກໍບອກວ່າພວກບະແດງ. ແມ້ແຕ່ກະທັ່ງຄົນລາວເອງກໍຄິດແບບນັ້ນເຊັ່ນກັນ. ແຕ່ຄວາມຈິງແລ້ວບໍ່ແມ່ນເລີຍ. ສື່ທາງກອງທັບປະຊາຊົນລາວກໍໄດ້ອອກມາຊີ້ແຈງ ແລະ ຢືນຢັນແລ້ວວ່າ ເປັນການບຸກໂຈມຕີຂອງກຸ່ມຄ້າຢາເສບຕິດຂ້າມຊາຍແດນ. ເປັນຫຍັງຈຶ່ງວ່າບໍ່ແມ່ນຊົນເຜົ່າ ຫຼື ຊົນຊາດນັ້ນນີ້? ເນື່ອງຈາກຮູບແບບການໂຈມຕີແລ້ວ ແມ່ນມັນມາກໍ່ຄວາມບໍ່ສະຫງົບ, ແຖມຍັງບໍ່ມີການຍຶດພື້ນທີ່ ຫຼື ປັກທຸງຊາດໃດໆ, ເປັນພຽງການກໍ່ການຮ້າຍແລ້ວຫຼົບໜີໄປ. ແຕ່ຢ່າງໃດກໍຕາມ, ຕອນນີ້ທາງລັດຖະບານກໍໄດ້ສົ່ງກອງກຳລັງທັງພາກພື້ນດິນ ແລະ ທາງອາກາດ ເຂົ້າເຄຍພື້ນທີ່ ແລ້ວຕອນນີ້ແມ່ນຍັງຢູ່ໃນຂັ້ນຕອນໄລ່ລ່າກຸ່ມດັ່ງກ່າວຢູ່. ສຳລັບເລື່ອງນີ້ກໍຈົບພຽງເທົ່ານີ້. ຂອບໃຈທຸກຄົນທີ່ກົດຕິດຕາມ ແລະ ຮັບຟັງຈົນຈົບ. ໃຜທີ່ມີຄຳເຫັນສາມາດຄອມເມັນໄດ້.